ໂຄດໂຫດ, ຍິ່ງໃຫຍ່ ແລະ ດຸດັນທີ່ສຸດ, ງານເປີດໂຕລົດຫຸ້ມເກາະລຸ້ນໃໝ່ຂອງປະເທດໄທທຸກຄົນ. ມື້ນີ້ບ່າວພິມຂໍຈັດຄລິບໃໝ່ ອັບເດດເລື່ອງໃໝ່ໃຫ້ທຸກຄົນໄດ້ເບິ່ງ ກັບງານນິທັດສະການອຸດສາຫະກຳປ້ອງກັນປະເທດຂອງໄທໃນປີ 2026 ທຸກຄົນ. ງານນີ້ກໍບອກເລີຍວ່າ ມີແຕ່ລົດທີ່ວ່າເປັນລົດຍານເກາະ, ລົດຫຸ້ມເກາະ ແລ້ວກະມີທັງລົດຖັງທີ່ເປັນຜົນງານ ແລ້ວກໍເປັນລົດຂອງຄົນໄທ, ນັ້ນກໍຄືລົດຂອງບໍລິສັດໄຊເສລີນັ້ນເອງທຸກຄົນ ມາເປີດໂຕເພື່ອຈະໄດ້ໃຫ້ພີ່ນ້ອງຊາວໄທໄດ້ຮັບຊົມ ແລະ ຈະເປັນການສະໜັບສະໜູນອາວຸດຍຸດໂທປະກອນໃຫ້ກັບທະຫານຂອງເມືອງໄທທຸກຄົນ. ດຽວເຮົາໄປຮັບຊົມຄລິບພ້ອມກັນວ່າຢູ່ໃນຄລິບນີ້ຈະມີຫຍັງແດ່ທຸກຄົນ. ທຸກຄົນ ນີ້ກໍຄື Thai DFX ນະທຸກຄົນ 2026 ເປີດໂຕຂຶ້ນແລ້ວໃນຊ່ວງບ່າຍໆຂອງວັນນີ້, ເຊິ່ງວ່າງານນີ້ກໍມີການເອົາລົດຫຸ້ມເກາະ ແລ້ວກໍລົດຖັງ ລົດຫຼາຍໆຢ່າງນະ ກ່ຽວກັບລົດຂອງທະຫານທຸກຄົນ. ນີ້ເປັນໄຮໄລທີ່ສຸດກໍຄືລຸ້ນນີ້ເລີຍ ທີ່ວ່າເປັນລຸ້ນໃໝ່ລ່າສຸດຂອງປີນີ້ທຸກຄົນ. ເຊິ່ງວ່າງານນີ້ກໍໄດ້ຮັບການເຂົ້າຮ່ວມ ໃຫ້ກຽດເຂົ້າຮ່ວມຂອງທ່ານນາຍົກອະນຸທິນນະທຸກຄົນ ທີ່ວ່າໄດ້ເປັນປະທານເປີດພິທີງານ ແລ້ວກໍໄດ້ຂຶ້ນນັ່ງລົດຄັນດັ່ງກ່າວທຸກຄົນ. ເຊິ່ງວ່າລົດລຸ້ນນີ້ກໍ ໂອ້ໂຫ ທຸກຄົນ ໂຄດເທ່ນະ ເປັນລົດທີ່ຜະລິດໃໝ່ໆຂອງປີນີ້ກັນເລີຍທຸກຄົນ. ເຊິ່ງວ່າງານດັ່ງກ່າວນີ້ກະ ທ່ານນາຍົກລັດຖະມົນຕີ ຫຼືວ່າລັດຖະມົນຕີວ່າການກະຊວງມະຫາດໄທ ເປັນປະທານໃນງານພິທີເປີດງານນິທັດສະການອຸດສາຫະກຳປ້ອງກັນປະເທດຂອງໄທ 2026 ນະທຸກຄົນ. ເຊິ່ງວ່າຢູ່ທີ່ໜ້າອາຄານອະເນກປະສົງ ສຳນັກງານປະຫຼັດກະຊວງກະລາໂຫມນັ້ນເອງທຸກຄົນ. ລົດທີ່ເປັນໄຮໄລທີ່ສຸດກໍຄືລົດຄັນທີ່ທ່ານນາຍົກເພິ່ນໄດ້ຂີ່ນີ້ແຫຼະທຸກຄົນ ທີ່ໄດ້ມີການຈັດພິທີເປີດໃນວັນນີ້ທຸກຄົນ. ເຊິ່ງວ່າງານດັ່ງກ່າວກໍມີການໂຊອາວຸດຍຸດໂທປະກອນໃໝ່ໆ ທີ່ວ່າເປັນຜົນງານຂອງຄົນໄທ ກໍຄືບໍລິສັດໄຊເສລີນັ້ນແຫຼະ ທີ່ພີ່ນ້ອງຊາວໄທຫຼາຍຄົນຮູ້ຈັກນະ. ອັນນີ້ກໍເປັນການ ໃນເນື້ອຫາຫຼັກໆ ກໍຈະເປັນການສະໜັບສະໜູນທຸກຢ່າງທີ່ວ່າເປັນຝີມືຂອງຄົນໄທນະ ເປັນຜົນງານຂອງຄົນໄທ ທີ່ວ່າເປັນສິ່ງຫຼັກໃນການສະໜັບສະໜູນທະຫານຂອງປະເທດໄທນັ້ນເອງ. ກໍຄືຕໍ່ໄປນີ້ກໍມີການບອກຢູ່ໃນງານວ່າຈະໄດ້ໃຊ້ ແລ້ວກໍສະໜັບສະໜູນຊື້ຂອງໄທທີ່ວ່າຜະລິດເອງ. ນີ້ທຸກຄົນ ຄືແຕ່ລະຄັນທີ່ທຸກຄົນໄດ້ເຫັນນີ້ກະ ບ່າວພິມກໍບໍ່ເຄີຍເຫັນມາກ່ອນນະ, ເຊື່ອວ່າຫຼາຍຄົນກໍບໍ່ເຄີຍເຫັນມາກ່ອນເຊັ່ນກັນ. ນີ້ທຸກຄົນ ມີທັງເສື້ອເກາະ ແລ້ວກໍໂດຣນ ທີ່ວ່າເປັນລຸ້ນໃໝ່ທັງນັ້ນແຫຼະທຸກຄົນນະ. ມີເສື້ອເກາະ ມີສິ່ງປ້ອງກັນຈາກການຜະລິດນະທຸກຄົນ ເປັນຜົນງານຂອງຄົນໄທນີ້. ລົດລຸ້ນນີ້ທຸກຄົນ ໂອ້ໂຫ ແຕ່ລະຄັນນີ້ບໍ່ແມ່ນທຳມະດານະທຸກຄົນ, ມີທັງໂດຣນລຸ້ນໃໝ່ ທຸກຢ່າງກໍຄືເປັນຂອງໃໝ່ທັງໝົດນັ້ນແຫຼະນະທຸກຄົນ. ເຊິ່ງວ່າງານກໍຈັດຂຶ້ນມາແບບໃຫຍ່ໂຕມະໂຫລານກັນເລີຍ. ນີ້ ລົດແຕ່ລະຄັນ ຍານເກາະລຸ້ນນີ້ກໍຖືວ່າປ້ອງກັນ ລບ ນະທຸກຄົນ, ເປັນ ລບ ທີ່ວ່າແບບໜັກໆນັ້ນນະ. ເຊິ່ງວ່າງານນີ້ກໍໄດ້ມີຜູ້ໃຫຍ່ຈາກເມືອງໄທໄດ້ເຂົ້າຮ່ວມເຍອະມາກ. ນີ້ ແຕ່ລະຄັນກໍມີການມາວາງໂຊ. ໂດຣນນີ້ຄືກັນທຸກຄົນ, ໂດຣນນີ້ກໍເປັນໂດຣນລຸ້ນໃໝ່ທັງໝົດເລີຍເດີພີ່ນ້ອງ. ຕາມທີ່ວ່າດູມາ ເຫັນບໍ່? ຫຼາຍຄົນບໍ່ເຄີຍເຫັນ ກໍໄດ້ໄປເຫັນຢູ່ໃນງານນີ້ແຫຼະ ຖ້າວ່າໄດ້ຖືກເຊີນ. ນີ້ ໂອ້ໂຫ ທຸກຄົນ ໂຫດແຮງລົດຄັນນີ້ນະ. ລົດລຸ້ນນີ້ກໍມີຊື່ວ່າລົດຫຸ້ມເກາະແຈັກຄໍນະທຸກຄົນ, ເປັນລົດທີ່ວ່າຜະລິດໃນປີ 2026 ກັນເລີຍ. ມາດູສິ່ງໃໝ່ໆທຸກຄົນນະ, ອາວຸດຍຸດໂທປະກອນຕ່າງໆ ທີ່ມີການມາເປີດໂຕ ຫຼືວາງໂຊໃຫ້ກັບຜູ້ນຳຂອງປະເທດໄທໄດ້ຮັບຊົມ ແລ້ວກະຫຼາຍໆທ່ານທຸກຄົນໄດ້ລອງຈັບ ໄດ້ລອງສຳຜັດນະ, ກໍຄືສິ່ງໃໝ່ທັງໝົດທຸກຄົນ. ຕໍ່ມາທຸກຄົນ ມາຕໍ່ການອັບເດດຂອງພີ່ໆທະຫານຊ່າງ ທີ່ມີການປັບປຸງພື້ນທີ່ໃຫ້ມີຄວາມສະດວກສະບາຍກັນທຸກຄົນນະ. ອັນນີ້ກໍໃຊ້ລົດແມັກໂຄຂອງທະຫານຊ່າງຫຼາຍຄັນກັນເລີຍ. ຄືຜ່ານມາບ່າວພິມກໍເອົາຄລິບການສ້າງກຳແພງໃຫ້ດູແລ້ວນະທຸກຄົນ, ຖືວ່າສຳເລັດໄປແລ້ວ. ອັນນີ້ກໍເປັນການຮ່ວມແຮງຮ່ວມໃຈກັນນະ, ເປັນໜ້າທີ່ຂອງທະຫານຊ່າງ ທຳສະພານຂ້າມລຳຫ້ວຍແດ່ນະ, ທຳຈາກໄມ້ທ່ອນສູງແບບໃຫຍ່ໆແບບນີ້ເລີຍທຸກຄົນ. ທ່ານຊ່າງນີ້ກໍຖືວ່າເປັນຊ່າງ ຊ່າງຈິງໆ ທຳໄດ້ທຸກຢ່າງແທ້ໆ ພີ່ນ້ອງ. ກໍຄືທຸກສິ່ງທຸກຢ່າງກໍທຳໂດຍງານ ເປັນຝີມືທັງໝົດເລີຍ. ນີ້ກໍສາມາດໃຫ້ລົດໜັກໆຂ້າມໄດ້ນະ ເປັນສະພານຂ້າມລຳຫ້ວຍ. ທຳງານໜັກກໍຕ້ອງຕໍ່ດ້ວຍອາຫານແຊບໆ ທຸກຄົນ. ອາຫານຂອງພີ່ໆທະຫານຢູ່ທີ່ຕາມແນວຊາຍແດນກໍຖືວ່າກິນດີຢູ່ດີເໝືອນເດີມນະ. ໃໝ່ໆທີ່ວ່າໄດ້ໄປເຫັນມາກໍຖືວ່າຍັງກິນອາຫານແຊບຄືເກົ່າທຸກຄົນ ພ້ອມກັບບັນຍາກາດຢູ່ທີ່ບົນຍອດເຂົາ ກິນອາຫານແບບວິວຫຼັກລ້ານນັ້ນນະທຸກຄົນ. ອາຫານເຕັມພະລານຫີນ ກິນກັບເຂົ້າຫຼາຍໆ ທຸກຄົນນີ້. ແລະນອກເໜືອຈາກນັ້ນກໍຍັງມີການສະໜັບສະໜູນຈາກພະຫຼາຍໆຮູບນະ ທີ່ວ່າມາຊ່ວຍ. ອັນນີ້ກໍຄືເປັນອະໄລນະ ເອີ້ນນະ ຊີແພັກ ທີ່ວ່າເປັນແຜ່ນຄອນກຣີດສຳເລັດຮູບທີ່ຈະເອົາໄປວາງເປັນແນວກັ້ນຊາຍແດນນະທຸກຄົນ ເປັນຮົ້ວ ເປັນກຳແພງຫຍັງປະມານນີ້ແຫຼະ. ເຊິ່ງວ່າພະເພິ່ນກໍໄດ້ມາສະໜັບສະໜູນ. ແລະຕໍ່ມາທຸກຄົນກໍມີການສ້າງບັງເກີເລັກໆນ້ອຍໆນະ ຢູ່ຕາມບໍລິເວນຝັ່ງຂອງເມືອງໄທ. ຢູ່ຈຸດໃດບ່າວພິມບໍ່ຂໍບອກແລ້ວກັນນະທຸກຄົນນີ້. ກໍຖືວ່າເປັນການຮ່ວມແຮງຮ່ວມໃຈຂອງທະຫານຊ່າງ ແລ້ວກໍມີລົດເທຄອນກຣີດນະທຸກຄົນ ທີ່ວ່າມາຊ່ວຍ. ແລ້ວກໍນອກຈາກທະຫານຊ່າງແລ້ວທຸກຄົນ ຕໍ່ມາກໍຄືທີ່ຂາດບໍ່ໄດ້ ກຳລັງຫຼັກ ຫຼືວ່າສິ່ງສຳຄັນອີກຕື່ມຢ່າງໜຶ່ງກໍຄືພະທຸກຄົນ. ພະໄທຊ່ວຍກັນນະທຸກຄົນ ຍັງຊ່ວຍກັນຂົນເອົາແທ່ງຄອນກຣີດສຳເລັດຮູບແບບນີ້ນະທຸກຄົນ ເປັນກຳແພງສຳເລັດຮູບ ຂຶ້ນເທິງພູ ຍອດພູ ເພື່ອຈະມາປະກອບເປັນກຳແພງຊາຍແດນຂອງທຸກໆວັນນະທຸກຄົນ ເພື່ອຈະເລັ່ງທຳໃຫ້ມັນເສັດ. ເຊິ່ງວ່າພະເພິ່ນກະຊ່ວຍກັນແບບເຍອະມາກນະທຸກຄົນ ໄດ້ເຫັນຫຼາຍຄລິບທີ່ບ່າວພິມເຄີຍເອົາມາໃຫ້ດູນັ້ນແຫຼະ. ເຊິ່ງວ່າບາງທີ່ກໍຈະໃຊ້ຄຳວ່າພະທຳກຳແພງຊາຍແດນ, ບາງທີ່ບາງຈຸດກໍຈະໃຊ້ວ່າພະທຳກຳແພງສະຫຍາມ ປະມານນີ້ແຫຼະ. ມີຫຼາຍໆເຫດການ ຫຼາຍຈຸດທີ່ວ່າມີການໄດ້ຮັບການສະໜັບສະໜູນຈາກພະທີ່ເພິ່ນມີຈິດໃຈທີ່ວ່າຢາກຈະຊ່ວຍຢູ່ແລ້ວນະ ທັງແຮງກາຍແຮງໃຈ ແລ້ວກະປັດໄຈເງິນໃນການຊື້ອຸປະກອນ ບໍ່ວ່າຈະເປັນຊີມັງ ຫຼືວ່າຄອນກຣີດ ທຸກຢ່າງ ເຫຼັກເສັ້ນ ມາປະກອບ ມາເທ ມາທຳເປັນຮົ້ວກຳແພງ ກຳແພງຊາຍແດນ ເພື່ອປ້ອງກັນພີ່ນ້ອງຊາວໄທ ແລ້ວກະທະຫານໄທຢູ່ຕາມແນວຊາຍແດນໃຫ້ປອດໄພນັ້ນເອງທຸກຄົນ. ນີ້ກະເປັນສາມສີ່ເຫດການທີ່ບ່າວພິມມາໃຫ້ດູນະທຸກຄົນ ເຊິ່ງວ່າລ່າສຸດກໍຈະມີປະມານນີ້ແຫຼະນະ ມີການເປີດຕົວລົດຫຸ້ມເກາະ ແລ້ວກະຍານຍົນຫຼາຍໆລຸ້ນ ທີ່ວ່າເປັນຝີມືຂອງຄົນໄທ ນັ້ນກໍຄືບໍລິສັດຂອງແບຣນໄຊເສລີນັ້ນເອງ ທີ່ວ່າໂດ່ງດັງໄປທົ່ວໂລກຢູ່ແລ້ວນະ. ແລ້ວກໍຕໍ່ມາກໍຈະເປັນເລື່ອງຂອງທະຫານຊ່າງທີ່ມີການກໍ່ສ້າງ ແລ້ວກະຈັດສະພານໃໝ່ ເພື່ອຈະລຳລຽງທຸກຢ່າງໃຫ້ສະດວກຂຶ້ນ ພ້ອມກັບພະທີ່ຄອຍສະໜັບສະໜູນຢູ່ເບື້ອງຫຼັງນະທຸກຄົນ. ຂອບຄຸນຫຼາຍໆທຸກຄົນນະ ຜູ້ໃດຊອບຄລິບ ມັກຄລິບຂອງບ່າວພິມໃນການນຳສະເໜີເລື່ອງນີ້ ກໍຂໍໃຫ້ກົດຕິດຕາມນະທຸກຄົນ ແລ້ວກໍຊ່ວຍກົດໄລກົດແຊ ແລ້ວກໍຂອບຄຸນທຸກກຳລັງໃຈທີ່ສະໜັບສະໜູນບ່າວພິມມາຕະຫຼອດທຸກຄົນ. ຂອບພະຄຸນຫຼາຍໆ.